ຫັນບໍ່ທຸກຄົນ ພັດລົມເນາະ ພັດລົມມັນຊິຢູ່ຊ່ຳນີ້ເນາະ ຂ້ອຍເລີຍຮູ້ຈັກວ່າມັນຢູ່ຕຳແໜ່ງນີ້ ແລ້ວກະຂຶ້ນໄປແກ້ເລີຍຊັ້ນສາມ ເພາະວ່າຊັ້ນສອງເປັນຂອງຊຸດຫົວໜ້າເພິ່ນເນາະ ຊຸດ ຂໍເອີ່ຍຊື່ເອີ່ຍນາມກໍໄດ້ວ່ານັ້ນເນາະ ຂອງຫົວໜ້າວີເພິ່ນ ຂໍອະນຸຍາດບັດຄຳເນາະ ຂໍເອີ່ຍຊື່ເພິ່ນເລີຍກໍແລ້ວກັນ ເປັນຊຸດຂອງຊ່າງວີເນາະ ຕິດພັດລົມເນາະ. ນີ້ກໍເປັນຫ້ອງ 19 ເນາະ ເມື່ອກີ້ນີ້ຫ້ອງ 20 ເນາະ ເປັນຫ້ອງ 19 ຫ້ອງ 19 ນີ້ກໍຕິດຂອງ ແຕ່ບໍ່ແມ່ນຊ່າງວີເຮັດດອກທຸກຄົນ ໂຕນີ້ເນາະ ເປັນອັນຊຸດທີ່ເຂົາອອກໄປແລ້ວເນາະ ແລ້ວຊ່າງວີເປັນຜູ້ມາເກັບມາແກ້ໃຫ້ນີ້ເນາະ. ຊັ້ນນີ້ຈັ່ງວ່າຕິດໝົດທຸກຫ້ອງເນາະ ແຕ່ວ່າຊັ້ນຂ້ອຍເຮັດນະ ຂ້ອຍຊິບໍ່ຕິດຫຼາຍປານໃດເນາະ. ນີ້ເປັນຫ້ອງ 18 ທຸກຄົນ ນີ້ຕິດນີ້ ສັບໃໝ່ນ້ຳດີນີ້ເນາະ ເຫັນບໍ່ທຸກຄົນ. ແລ້ວກໍຫ້ອງ 17 ນີ້ກໍຕິດອີກທຸກຄົນ ນີ້ ນີ້ເນາະ ນ້ຳດີບໍ່ຕິດນີ້ ແລ້ວເຂົາແກ້ເສັດແລ້ວມັ້ງນີ້. ມາເບິ່ງສ່ວນຂອງຂ້ອຍເນາະ ຂ້ອຍແກ້ຫ້ອງ 20 ເນາະ ຂ້ອຍຊິບໍ່ແກ້ຄືເຂົາທຸກຄົນເອີຍ ຂ້ອຍຊິແກ້ແບບໃຫ້ງາມໆເລີຍທຸກຄົນ. ນີ້ ຂ້ອຍແກ້ໃຫ້ເນາະ ນີ້ ຂ້ອຍແກ້ໃຫ້ແບບຈົບແບບງາມໆເລີຍທຸກຄົນ ນີ້ ງາມໆເລີຍ ຂ້ອຍເຮັດໃຫ້ເນາະ. ອັນວ່າງານແກ້ເນາະ ຂອງຊ່າງໜຸ່ມ ຊ່າງໜຸ່ມເຮັດໃຫ້ແລ້ວ ບອກວ່າໂອເຄຮ້ອຍເລີຍທຸກຄົນເອີຍ. ນີ້ ນ້ຳດີຂ້ອຍຕິດນີ້ ຂ້ອຍກໍແກ້ສັບມາເລີຍທຸກຄົນ ນີ້ ເຫັນບໍ່? ນີ້ ຂອງຂ້ອຍຕິດຢູ່ປະມານຫົກຫ້ອງນີ້ ປະມານນີ້ແຫຼະທຸກຄົນເອີຍ. ສ່ວນຫ້ອງນີ້ບໍ່ຕິດເດີ ສ່ວນຫ້ອງນີ້ທຸກຄົນເອີຍ ນີ້ ກໍຊິໄດ້ຢູ່ ສູສີໜີແພ້ຢູ່ທຸກຄົນເອີຍ. ກໍຊິປະມານນີ້ແຫຼະທຸກຄົນ ຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເອີຍ. ຝາກເອັນດູຊ່າງໜຸ່ມແດ່ ທີ່ວ່າມາເຮັດວຽກເຮັດງານຢູ່ກຸງເທບກຸງໄທນີ້ກະ ວ່າຈະຊິເປັນຄົນໄທ ຫຼືວ່າຄົນລາວກະ ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງເອີຍ.